ກະສະບາຍດີເນາະ ຄົນທີ່ແບບຊິມາຕິດກ້ອງ 4K ໃສ່ໝວກກັນນັອກໃຫ້ເບິ່ງເນາະ. 4K ຖືວ່າເປັນກ້ອງສຳລັບການເດີນທາງ ຊິມາຕິດໃສ່ໝວກກັນນັອກໃຫ້ເບິ່ງເນາະ. ສຳລັບຄົນທີ່ບໍ່ເປັນເນາະ ອຸປະກອນທີ່ຕຽມກະມີກ້ອງ ມີກັນນັອກ ແລ້ວກໍມີອັນນີ້ເນາະ ເປັນສຳລັບເອົາມາຕິດເນາະ ທີ່ເອົາມາແປະໃສ່ນີ້ນະ ເປັນຕົວຍືດເນາະ ຕົວຍຶດ ເຮົາຊິມາແປະໃສ່ກັນນັອກ. ແລ້ວອັນນີ້ກໍເປັນຂາເນາະ ຂາ ເຊິ່ງເຮົາຈະປະກອບໃຫ້ເບິ່ງເລີຍ. ຕົວນີ້ຈະເປັນສາຍຍຶດກ້ອງ ເພື່ອແບບວ່າກາວນີ້ມັນຫຼຸດເນາະ ແລ້ວມັນຊິມີຂາຕົວນີ້ດຶງໄວ້ ເຊິ່ງເຮົາຈະຕິດໃສ່ກັນນັອກໃນຕໍ່ໄປ ແລ້ວເຮົາຈະເຮັດໃຫ້ເບິ່ງເນາະ. ອຸປະກອນມີສ່ຳນີ້ລະ. ອັນນີ້ແມ່ນສາຍຍຶດນີ້ ເຮົາເອົາມາເຮັດເປັນຫ່ວງແບບນີ້ເນາະ ສຳລັບມັນບໍ່ເຖິງເນາະ ສຳລັບຄົນທີ່ຕິດຢູ່ນີ້. ຖ້າຄົນທີ່ຕິດຢູ່ໝ່ອງຂ້າງນີ້ເນາະ ສຳລັບໝວກກັນນັອກເຂົາຈະຕິດໝ່ອງຂ້າງ ມັນຈະເຖິງງ່າຍໆເນາະ ເພາະວ່າເຮົາຈະມາກໍ່ໃສ່ນີ້. ແຕ່ວ່າສຳລັບໝວກແບບນີ້ເນາະ ຄົນເຮົາຈະຕິດໃສ່ທາງເທິງນີ້ເນາະ. ກຽມອຸປະກອນເລີຍ ກໍຄືເອົາສາຍຍຶດມາໃສ່ນີ້ເນາະ ປະກອບຂາ. ຂາຕົວນີ້ມັນຈະມີຂາສັ້ນຂາຍາວເນາະ. ເວລາເຂົາປະກອບ ເຂົາຈະປະກອບແບບນີ້ເນາະ ເພາະວ່າບັດເວລາສຽບ ສຽບກັບຫຼັງແບບນີ້ ເວລາທີ່ລົດເຮົາໄປ ມັນຈຶ່ງຈະບໍ່ຖອນອອກຄືນເນາະ. ຖ້າເຮົາຕັ້ງແບບນີ້ ມັນຈະຢ້ານມັນຖອນອອກຫັ້ນນະ ກັນໄວ້. ອີຫຍັງ? ບໍ່ມີນະ. ຫັນເຂົ້າ ຫັນເຂົ້າເລີຍ. ອີຫຍັງຄືໃສ່ຕົວນີ້ໃສ່ ກ້ອງວົງຈອນຕົວນີ້ເນາະ. ຢ່າປາດ ຢ່າປາດ ປາດຄລິບ. ກາວນີ້ມັນຈະຕິດມາກັບໂຕເນາະ. ເຮົາຕ້ອງເອົາມາຕັ້ງໃຫ້ຢູ່ລະຫວ່າງກາງເນາະ ເພາະວ່າເວລາເຮົາຖ່າຍ ເຮົາໃສ່ນີ້ນະ ກ້ອງມັນຈະບໍ່ງຽງ. ໄດ້ລະ ຕໍ່ໄປກໍສຽບກ້ອງລົງໄປເລີຍ. ເອີຍ ດຽວ ລືມໃສ່ແມັມກ່ອນ. ສົມມຸດວ່າເຮົາຊື້ໃໝ່ ແມັມຈະບໍ່ມາເນາະ ເຂົາຈະບໍ່ແຖມແມັມມານຳ ເຮົາຕ້ອງໄປຊື້ເນາະ. ໂອເຄ. ຕົວຍຶດເນາະ ເອົາລົງມາທາງຂ້າງ. ຂ້ອຍຈະມາຍຶດຕິດກັບຕົວນີ້ເນາະ. ກອກແລ້ວ ເຈົ້າກໍໂທບອກແມ່ລາວ ເຈົ້າກອກແລ້ວ ອອກແລ້ວ ລາວບໍ່ ຫຼືວ່າມີຄົນເສີບ. ປະມານຫຼັກໜຶ່ງ ຫຼັກໜຶ່ງ ບອກເຂົາໄປທາງຂວາ ໂຄ້ງໄປທາງຂວາເດີ ຂວາມື ຊື່ເລີຍ ແມ່ນ ຂວາມືໄປເລີຍ. ຖ້າໃຜກຳລັງມອງຫາກ້ອງແບບຢາກຕິດໝວກກັນນັອກ ຫຼືວ່າກ້ອງທີ່ແບບໄປລອຍນ້ຳ ໄປປີນເຂົາເຂົ້າປ່າຫຍັງ ແນະນຳເລີຍກ້ອງນີ້ ເໝາະສົມທີ່ສຸດ ລາຄາບໍ່ເບົາ ແລ້ວກະຄວາມສາມາດມັນບໍ່ເບົາຫັ້ນນະ ໃນເລື່ອງຖືວ່າໂອເຄແຫຼະກ້ອງ. ແລ້ວເວລາເຮົາຖ່າຍມັນຈະບອກເວລານຳເດ້ ມັນຈະບອກວັນທີ ແລ້ວກະມັນບອກເວລາຢູ່ມຸມແຈເບື້ອງຊ້າຍຂອງຈໍເນາະ ເບື້ອງເທິງສຸດ ມຸມແຈເບື້ອງຊ້າຍນະ. ບອກເລີຍວ່າກ້ອງນີ້ຕອບໂຈດໄດ້ໂຄດດີເລີຍ ແບບກັບລາຄາຕ່ຳໆສ່ຳນີ້ນະ ແລ້ວຄວາມສາມາດມັນ ໂອ້ ໂຄດ ລະບົບກັນສັ່ນຖືວ່າໂອເຄ. ອັນນີ້ຍັງບໍ່ທັນໄດ້ແກະຢາງ ແບບແກະຢາງຕິດກ້ອງກັນນ້ຳອອກເລີຍນີ້ ຍັງບໍ່ທັນໄດ້ແກະອອກ ເພາະວ່າຊ່ວງນີ້ບໍ່ທັນໄດ້ຄ່ອຍໃຊ້ງານ ກໍເລີຍບໍ່ທັນເປີດໃຊ້ນະ. ອັນນີ້ເອົາມາລອງໃຫ້ເບິ່ງຊື່ໆ ໂອເຄແລ້ວ ສ່ຳນີ້ຖືວ່າໂອເຄ. ກະຄັນມັກຄລິບແບບນີ້ກະຝາກກົດໄລ ກົດແຊ ກົດ Subscribe ນີ້ເດີ ເພື່ອເປັນກຳລັງໃຈນີ້ໃຫ້ເຮົາເຮັດຄລິບຕໍ່ໄປຫັ້ນນະ. ບາຍບາຍ.